ສະບາຍດີປ້າລຸງ ຕອນເດິກໆ ເດິກໆແລ້ວລຸງເອີຍ ໃກ້ຊິແຈ້ງແລ້ວ ບໍ່ຖືວ່າເດິກ ຕອນເຊົ້າໆເນາະ. ຕອນນີ້ກໍຕີ 3 ຊິເຂົ້າຕີ 4 ແລ້ວ ລຸກມາເກັບເສື້ອຜ້າ ເພາະວ່າຕ້ອງໄດ້ເດີນທາງ ເດີນທາງຕີ 4 ປ້າລຸງເອີຍ ອອກລົດແຕ່ຕີ 4 ກໍຕື່ນມາອາບນ້ຳ 3 ໂມງປາຍ 3 ໂມງ 30 ປາຍ ປ້າລຸງ ຫາກອາບນ້ຳແລ້ວ ແລ້ວກໍມາເກັບເສື້ອຜ້າ ຕຽມໂຕຊິໄດ້ກັບລາວ ປ້າລຸງເອີຍ. ຕອນນີ້ຍັງຖ້າພີ່ເພິ່ນອາບນ້ຳ ປ້າລຸງ ກໍເລີຍມາເກັບເສື້ອຜ້າຖ້າ ຊິໄດ້ກັບລາວ. ຈັກຊິກັບໄປຫຍັງ ປ້າລຸງເອີຍ ດຽວຊິຖາມພີ່ກ່ອນ ໃຫ້ມັນມາ. ແຕ່ເຊົ້າອີ່ຫຼີ ຊັກເສື້ອໄວ້ວານນີ້ ປ້າລຸງເອີຍ ຝົນກໍຕົກ ເສື້ອກໍບໍ່ແຫ້ງ ຊັກໄວ້ ເພາະວ່າຝົນຕົກ ພາຍຸກໍເຂົ້າສອງມື້ແລ້ວ ຕົກ ແຕ່ວ່າທາງບ້ານນີ້ຍັງບໍ່ທັນຫຍັງ ແຕ່ວ່າທາງບ້ານນະບໍ່ຕົກ ປ້າລຸງເອີຍ ທາງບ້ານ ແມ່ນ້ອງວ່າໂທຫຼິ້ນນຳວ່າຊັ້ນ ກ່ຽວເຂົ້າແລ້ວແຫຼະ ເຮັດນາທົ່ງໜຶ່ງບໍ່ ຫຼືເຮັດນາສອງທົ່ງ ລຸງ ເຮັດນາຫວ່ານແດ່ ເຮັດນາຫຍັງແດ່ແຫຼະ ຫາກະກ່ຽວແລ້ວນາຫວ່ານ ປັ່ນມື້ວານມື້ຊືນນີ້ ໄດ້ 25 ສອບວ່າຊັ້ນ ຂາຍຊື້ ຂາຍໃສ່ໜີ້ປຸ໋ຍເບິດວ່າຊັ້ນ ໄປຮັບປຸ໋ຍເຂົາມາຫ້າສອບ ກໍເລີຍໄດ້ຂາຍເຂົາ ຈ່າຍຄ່າປຸ໋ຍເຂົາເຈົ້າເນາະ ໄດ້ກິນເຂົ້າໃໝ່ແລ້ວວ່າຊັ້ນ ບໍ່ແມ່ນໄດ້ກິນເຂົ້າໃໝ່ເນາະ ບໍ່ຈັກ. ດຽວປ້າລຸງຊິວ່ານ້ອງມອດກັບໄປຫຍັງເນາະ ກັບລາວ ຊິໄດ້ກັບລາວປ້າລຸງ ກັບໄປບໍ່ເຫິງດອກ ເພາະວ່ານ້ອງມື້ໜຶ່ງແຫຼະ ຄືນໜຶ່ງ ອາດຈະຄ້າງຄືນໜຶ່ງ ຊິໄດ້ກັບສະຫວັນນະເຂດ ສະຫວັນບໍ່ ຊິໄດ້ກັບວຽງ ຊິໄດ້ຂຶ້ນວຽງພຸ້ນແຫຼະປ້າລຸງເອີຍ ເພາະວ່າມັນຊິຮອດບັດສະປອດນ້ອງມອດເບິດເດ້ ກໍເລີຍວ່າຊິກັບວຽງ ຊິໄປຕໍ່ບັດ ໜ້າຊິໄດ້ນອນຢູ່ລາວຄືນໜຶ່ງນີ້ແຫຼະປ້າລຸງ ກໍເລີຍຖືເສື້ອຜ້າໄປນຳ ແຕ່ວ່າກັບລາວຄືນໜຶ່ງ ເກັບເສື້ອຜ້າໄປເຄິ່ງກະເປົາ. ຝົນກໍຫາກະຕົກເຊົ້າປ້າລຸງເອີຍ ເບິດຄືນ ມື້ຄືນນີ້ກະຕົກສອງມື້ ນ້ຳມັນລົ້ນ ຈັ່ງວ່າໄດ້ພາກັນມາຂຸດອັນນີ້ປ້າລຸງເອີຍ ເມື່ອວານນີ້ ພາກັນມາຂຸດຄອງ ເພາະວ່າເວລາຝົນຕົກ ຄືຝົນຕົກແຮງເນາະ ນ້ຳມັນຊິໄຫຼມາຕາມທາງນີ້ ໄຫຼມາແລ້ວມັນຊິເຂົ້າອັນນີ້ປ້າລຸງ ມັນເຂົ້າໃນ ໄປມັນເຮັດໃຫ້ປຽກ ໃຫ້ແບບເປັນຜົ້ງນ້ຳເດ້ ກໍເລີຍວ່າ ພີ່ເພິ່ນກໍເລີຍບອກວ່າໃຫ້ຂຸດອັນຄອງຕັດໄວ້ ຫາກະຂຸດໄປໜ້ອຍໜຶ່ງລຸງ ກໍເບິດເວລາກໍພາກັນອອກອາບນ້ຳ. ຝົນຫາກະຕົກເຊົ້າ ຝົນກໍໄດ້ ລຸງເຄິ່ງ ຄືເຫຼືອເຄິ່ງໜຶ່ງວະ. ພັດມາຢູ່ຫາກະຄັ້ງແລກປ້າລຸງເອີຍ ຕື່ນເດິກ ຕີ 3 ຕອນນີ້ກໍຍັງຖ້າເນາະ ຖ້າເພິ່ນໂທມາແລ້ວກໍຊິໄປສູ່ເອົາເພິ່ນ ໄປສູ່ເອົາເພິ່ນ ໄປສຸດກ່ອນນະ ຮອບຕອນແລງປ້າລຸງເອີຍ ໄປສຸດກ່ອນຕອນແລງ. ໄປສຸດກ່ອນນະ ວັນທີ 14 ປ້າລຸງ ແມ່ນບໍ່? ນ້ອງມອດໄປສຸດກ່ອນນະ ວັນທີ 15 ຕີກັບເຂົ້າມາກໍພໍດີວັນທີ 17 ໄປສຸດ ຄືວ່າໄວໆ ປ້າລຸງເອີຍ 2 ເດືອນກໍໄດ້ ຄາວດຽວ 2 ເດືອນ ໄວອີ່ຫຼີ. ໂອ້ຍ ຕາຖືກແສງກໍບໍ່ໄດ້ ນີ້ ເປັນຕໍ່ເນື້ອ ແລ້ວກໍເບິ່ງຂາວໆນີ້ ຕົວເປັນອັນນີ້ ເຂົາເຈົ້າວ່າເປັນມະເຮັງຕາ. ຈັ່ງວ່າໂທໄປຫາແມ່ນ້ອງມອດ ວ່າເຈັບຕາ ມັນເປັນເບິດສອງຂ້າງເດ້. ນີ້ ມັນເປັນເບິດສອງຂ້າງ ຂ້າງນີ້ກະ ໝ່ອງອັນແຄມເຂົ້າຕາດຳນີ້ກະເປັນໃໝ່ຂ້າງນີ້ນະ ຂ້າງນີ້ນະເປັນໃໝ່ ແຕ່ຂ້າງນີ້ນະຫາກເປັນແຕ່ເຫິງແລ້ວລຸງ. ມັນຖືກລົມ ຖືກລົມແດ່ ຖືກແສງກໍບໍ່ໄດ້ ຖືກແສງນີ້ຄືແບບອັນນີ້ກໍແນມຈຶ່ງກໍບໍ່ໄດ້ນະລຸງ ມັນເຫຼືອມຕາ ມັນເຫຼືອມແລ້ວມັນແບບເຊັດໃຫ້ນ້ຳຕານີ້ໄຫຼ ຖືກພັດລົມຄືກັນ. ຈັ່ງວ່າໂທຫາແມ່ນ້ອງມອດ ແມ່ນ້ອງມອດວ່າຊິຝາກແນວມາໃຫ້ປ້າລຸງເອີຍ ເພາະວ່ານ້ອງມອດມາແຕ່ກັບໄປວຽງເນາະ ກັບມາກະ ເພາະວ່າອ້າຍເພິ່ນກໍຊິໄດ້ເມືອບ້ານປ້າລຸງ ອ້າຍຜູ້ກິນເຂົ້ານຳກັນຫັ້ນລະ ອ້າຍເພິ່ນກໍຊິໄດ້ເມືອບ້ານ ເພາະວ່າຮອດຍາມກ່ຽວເຂົ້າເນາະ ຍາມກ່ຽວເຂົ້າ ອ້າຍເພິ່ນກໍຊິມາກ່ຽວເຂົ້າຊ່ອຍ ກ່ຽວເຂົ້າຊ່ອຍຄອນແມ່ເຖົ້າລາວ ແມ່ເຖົ້າ ເພາະວ່າຄົນບ້ານດຽວກັນເນາະ ຄົນໃນບ້ານນ້ອງມອດນັ້ນແຫຼະປ້າລຸງ ເພິ່ນໄດ້ເມຍບ້ານດຽວກັນຫັ້ນນະ ກໍເລີຍວ່າເມືອກ່ຽວເຂົ້າ ແລ້ວກໍແມ່ນ້ອງມອດວ່າຊິຝາກອີ່ຫຍັງມາໃຫ້ຫັ້ນແຫຼະປ້າລຸງເອີຍ ຖ້າເບິ່ງນຳກັນຂອງຝາກຈາກທາງບ້ານເນາະ. ແຕ່ວ່ານ້ອງມອດນີ້ຢາກຊື້ຂະໜົມຢູ່ ຊື້ນີ້ຊື້ນັ້ນຝາກໄວ້ ແຕ່ວ່າມັນຝາກໄປບໍ່ໄດ້ ບໍ່ແມ່ນວ່າຝາກໄປບໍ່ໄດ້ເດ້ປ້າລຸງ ອັນອ້າຍເພິ່ນບໍ່ຮັບຝາກວ່າຊັ້ນ ຊິຝາກຂະໜົມເມືອ ອ້າຍເພິ່ນວ່າ ຂະໜົມຢູ່ບ້ານກໍມີລາວວ່າ ກໍແມ່ນຄວາມລາວ ກໍເລີຍວ່າຢ້ານບໍ່ໄດ້ຝາກດອກປ້າລຸງເອີຍ. ຄືວ່າແຫຼະ ອ້າຍເພິ່ນເມືອກະຂອງຫຼາຍຢ່າງເນາະ ເຮົາກໍໄປຍາກມາຍາກ ຖືໃຫ້ມັນລົງຕຸງຕິງເມືອມັນກໍຍາກ ໄຄແນ່ຖືແຕ່ກະເປົາກັບເມືອມັນຍັງງ່າຍ. ກ່ຽວເຂົ້າແລ້ວ ແມ່ນ້ອງມອດກໍໄດ້ແລ້ວແລ້ວວ່າຊັ້ນ ຫາກະປັ່ນວານຊືນນີ້ ໄວອີ່ຫຼີ. ຢູ່ພີ້ຫາກະເດືອນ 10 ແຕ່ວ່າຢູ່ບ້ານນີ້ເດືອນ 11 ຊິເຂົ້າເດືອນ 12 ແລ້ວປ້າລຸງເອີຍ. ຄືວ່າມາເຮັດງານ ຄືວ່າມາເຮັດງານຄາວດຽວນະ ຊິເຮັດນາອີກລະເທື່ອໜຶ່ງ. ໂອ້ ລາວຍັງບໍ່ມາຢູ່ ເປັນຈັ່ງໃດວະປ້າລຸງເອີຍ. ເຫິງແລ້ວນີ້ 4 ໂມງ 4 ໂມງ 20 ປາຍນາທີແລ້ວ ຊິ 4 ໂມງເຄິ່ງແລ້ວ ຍັງບໍ່ທັນອອກ. ເໝືອນລາວຕົວະກັນໃຫ້ມາອາບນ້ຳຖ້າບໍວະ ເພາະວ່າຍັງບໍ່ທັນເວົ້າກັນກ່ອນ ລຸງເວົ້າ ລາວເວົ້າຕັ້ງແຕ່ມື້ວານນີ້ ຕີ 4 ວ່າຊັ້ນ ອອກລົດຕີ 4 ເພື່ອໄປຮອດພຸ້ນມັນກະພໍດີ ພໍດີມືດ ກະບໍ່ມືດປານໃດ ກະພໍດີແບບ 3 ໂມງບໍ 2 ໂມງ 3 ໂມງແຫຼະ ເພາະວ່ານັ່ງລົດແຕ່ພີ້ໄປນະ 10 ຊົ່ວໂມງເດ້ລຸງ ເພາະວ່າຂີ່ລົດໄປເອງ ໄດ້ຂີ່ລົດໄປເອງ ບໍ່ໄດ້ໄປຕໍ່ນຳລົດຕູ້ເຂົາເຈົ້າ ພີ່ເພິ່ນຊິພາໄປ ພາໄປແລ້ວຂີ່ລົດເຈົ້າຂອງໄປເອງ ກໍເລີຍນ້ອງມອດກໍຊິອອກຄ່ານັ້ນໃຫ້ເພິ່ນນັ້ນແຫຼະລຸງເອີຍ ຄ່າລົດ ຄ່ານ້ຳມັນໃຫ້ ເຕີມແຕ່ນ້ຳມັນໃຫ້ລາວ ໃຫ້ລາວພາໄປລຸງ ພໍປັນກັນ ໄປຕໍ່ບັດກໍໄດ້ ຄັນຂີ່ລົດຕູ້ໄປມັນກໍຍາກລຸງ ຍາກແນວໃດ ເພາະວ່າມັນຫຼາຍຢ່າງເນາະ ມັນບໍ່ແມ່ນວ່າຂີ່ລົດຄັນດຽວໄປຕໍ່ບັດກະ ເຮົາຕ້ອງນັ່ງລົດສອງຕໍ່ສາມຕໍ່ເພື່ອຊິໄດ້ຕໍ່ບັດກະ ກໍເລີຍວ່າ ພີ່ເພິ່ນວ່າ ເພິ່ນວ່າຢາກພາໄປແດ່ກະ ໃຈຈິງກໍຢາກໄປຕໍ່ແບບນັ້ນພຸ້ນແຫຼະລຸງເອີຍ ເພາະວ່າພີ່ເພິ່ນກໍວຽກເຂົາເຈົ້າເນາະ ເຮົາກໍຈະເກງໃຈແດ່ ເພິ່ນກໍເຮັດວຽກເພິ່ນ. ອີກຢ່າງພີ່ເພິ່ນກໍໄປຕໍ່ແບບນັ້ນກໍເປັນຫ່ວງເນາະ ເພາະວ່າມັນຢ້ານມັນຍາກ ໄປຕໍ່ເອງກະ ດຽວເພາະວ່າຍາກ ຕົກລົດຕົກລາງ ດຽວຊິມາຕໍ່ໃຫ້ຄລິບໜ້າລຸງເອີຍ ໄປກະຢ້ານໄປແລ້ວມັນບໍ່ມີເນັດ ເພາະວ່ານ້ອງມອດບໍ່ໄດ້ເຕີມເນັດ ໃຊ້ເນັດຟາມຢູ່ພີ້ນະ ໃຊ້ເນັດຟາມ ເພາະວ່າບໍ່ໄດ້ເຕີມ ໃຊ້ເນັດຟາມ. ດຽວຊິພາໂຫຼດຄລິບໃຫ້ປ້າລຸງ ລົງໃຫ້ປ້າລຸງເບິ່ງ.